າະ ສຳລັບໂປຣເຈັກມື້ນີ້ເນາະ ກໍຄືເຮົາຈະໃຊ້ລະບົບແສງສະຫວ່າງເນາະ ເປັນເຊັນເຊີແສງສະຫວ່າງ ກໍຄືໂຕໂຟໂຕຣີຊິສເຕີໂຕນີ້ ແລ້ວກໍຈະມາຕໍ່ກັນກັບໂຕຣີຊິສເຕີ ແລ້ວກໍມີຫຼອດ LED ເນາະ ຫຼອດ LED ເຮົາຈະຈຳລອງສະພາວະ ກໍຄືໃນກໍລະນີທີ່ຟ້າມືດເນາະ ກໍຄືມັນບໍ່ມີແສງເນາະ ດອກໄຟກໍຈະສ່ອງສະຫວ່າງຂຶ້ນ ແຕ່ຖ້າຟ້າແຈ້ງເນາະ ດອກໄຟກໍຈະດັບໄປເນາະ ກໍຄືຟ້າມືດກໍຄືມັນມືດເນາະ ເນາະ ສ່ອງສະຫວ່າງ. ບາດນີ້ໂຕນີ້ເຮັດວຽກຈັ່ງໃດເນາະ ໂຕນີ້ກໍຄືມັນຈະອ່ານຄ່າແສງທີ່ມາສຳຜັດກັບໜ້າໂຕມັນນີ້ ເຊິ່ງໃນນີ້ເຮົາໄດ້ອ່ານຄ່າເນາະ ຊີຣຽວພອດ ໃນກໍລະນີສ່ອງສະຫວ່າງຂຶ້ນມານີ້ ມັນຈະຄ່າເກີນ 100 ເນາະ ແຕ່ຄັນເຮົາກຳນົດໃຫ້ຄ່າຕ່ຳກວ່າ 100 ນະ ຄ່າມັນຈະຕ່ຳກວ່າ 100 ເຫັນບໍ່? ມັນກໍຈະຮຸ່ງຂຶ້ນນະ ອັນນີ້ຂຶ້ນກັບເຮົາກຳນົດເອົາເນາະ ອັນນີ້ຂຶ້ນກັບເຮົາກຳນົດ ເຮົາສາມາດກຳນົດໄດ້. ຕອນນີ້ແມ່ນອາຈານປິດຢູ່ເນາະ ອາຈານປິດຢູ່ ເຫັນບໍ່? ຄ່າມັນຈະຢູ່ປະມານ 60 ແມ່ນບໍ່? ແຕ່ຄັນອາຈານເປີດເນຍ ແສງສະຫວ່າງມັນຫຼາຍ ມັນກໍຈະໄດ້ຢູ່ປະມານ 400 ກວ່າ. ອັນນີ້ກໍຈະແມ່ນໂປຣເຈັກສຳລັບມື້ນີ້ເນາະ ທີ່ນັກສຶກສາຈະຕ້ອງເຮັດ.